ມື່ອຄົນສອງຄົນເຫັນສິ່ງຕ່າງໆແບບດຽວກັນ, ມັນມັກຈະເວົ້າວ່າພວກເຂົາເຈົ້າມີຂະໜາດຄື້ນອັນດຽວກັນ. ເມື່ອບໍ່ດົນມານີ້, ແນວຄິດດັ່ງກ່າວໄດ້ຮັບການຮັບຮອງທາງວິທະຍາສາດ ເວລາພວກນັກຄົ້ນຄວ້າທີ່ມະຫາວິທະຍາໄລແຄມບຣິດໄດ້ຄົ້ນພົບວ່າ ຄື້ນສະໝອງຂອງຜູ້ໃຫຍ່ ແລະ ເດັກທາລົກຈະເຮັດວຽກປະສານງານກັນ ເມື່ອເຂົາເຈົ້າຈ້ອງເບິ່ງຕາຂອງກັນແລະກັນ ໃນເວລາຮ້ອງເພງກ່ອມເດັກນ້ອຍ. ນັກຂ່າວ ຈອດ ພິວດິກ ມີລາຍງານເພີ່ມເຕີມ, ຊຶ່ງໄຊຈະເລີນສຸກ ຈະນຳລາຍລະອຽດມາສະເໜີທ່ານເປັນພາສາລາວໃນອັນດັບຕໍ່ໄປ. The wheels on the bus go round and round. ນາງ ເຮເລັນ ແຮຣິສັນ ຮ້ອງເພງຄ່ອຍໆກ່ອມລູກສາວ ນາງ ອັນຍາ ອາຍຸ 8 ເດືອນຂອງລາວຟັງ, ໃນຂະນະທີ່ລາວຈ້ອງເບິ່ງຕາຂອງລູກ, ລູກສາວກໍຈ້ອງຕາຜູ້ເປັນແມ່ຄືນ. ໃນເວລາຕໍ່ມາ, ນາງ ແຮຣິສັນ ກໍຮ້ອງເພງດຽວກັນ, ແຕ່ຫັນໜ້າໄປທາງອື່ນ. ທັງແມ່ ແລະ ລູກຕ່າງກໍໃສ່ໝວກກົມພິເສດ ຕິດອຸປະກອນເຊັນເຊີທີ່ຈັບຄື້ນສະໝອງຂອງເຂົາເຈົ້າ ແລະ ສົ່ງຄື້ນສະໝອງໄປຫາຄອມພິວເຕີເພື່ອການວິເຄາະ. ດຣ. ວິກຕໍເຣຍ ລອງ ຫົວໜ້ານຳພາຫ້ອງທົດລອງ Baby INC ທີ່ມະຫາວິທະຍາໄລເຄມບຣິດ. ນີ້ແມ່ນການພິສູດຄັ້ງທຳອິດທີ່ເດັກທາລົກມີຄວາມສາມາດອັນໃຫຍ່ຫຼວງເມື່ອຖືກຄວບຄຸມໂດຍກິດຈະກຳຂອງຜູ້ໃຫຍ່ ແລະ ຄິດວ່າສິ່ງນີ້ຕ້ອງກ່ຽວຂ້ອງກັບຄວາມສາມາດຂອງພວກເຂົາໃນການຈັບຈ້ອງຕາ ວ່າເປັນສັນຍານຄວາມພ້ອມທີ່ຈະສື່ສານນຳກັນ ແລະ ພ້ອມທີ່ຈະທຳການພົວພັນກັນ. ຄື້ນສະໝອງຂອງເດັກທາລົກ ແລະ ຜູ້ໃຫຍ່ 36 ຄູ່ ໄດ້ສະແດງໃຫ້ເຫັນຢ່າງຈະແຈ້ງກ່ຽວກັບການປະສານງານກັນລະຫວ່າງຄື້ນສະໝອງຂອງເຂົາເຈົ້າ, ຊຶ່ງຂຶ້ນຢູ່ກັບການຈ້ອງສາຍຕາຂອງພວກເຂົາ. ການຄົ້ນພົບທີ່ໜ້າຕື່ນເຕັ້ນກໍແມ່ນການປະສານງານກັນຫຼາຍທີ່ສຸດໄດ້ເກີດຂຶ້ນເມື່ອຫົວຂອງຜູ້ໃຫຍ່ຫັນໄປທາງອື່ນ, ແຕ່ສາຍຕາຂອງລາວຍັງຈ້ອງເບິ່ງກັບຕາຂອງເດັກທາລົກຢູ່. ເຖິງຈະຫັນໜ້າໄປທາງອື່ນ, ແຕ່ຕາຂອງລາວຍັງຈ້ອງກັບຄືນມາທາງນີ້ຢູ່. ເບິ່ງຄ້າຍຄືວ່າລາວມີເຈດຕະນາທີ່ຈະສື່ສານກັບເດັກທາລົກຫຼາຍກວ່າ, ເພາະວ່າລາວຄົງມີຄວາມຈົງໃຈຫຼຽວກັບຄືນມາຍ້ອນເຫດຜົນໃດໜຶ່ງ. ຄິດວ່າການເພີ່ມເຈດຕະນາຈະເປັນສິ່ງທີ່ເຮັດໃຫ້ມີການປະສານຕາກັນລະຫວ່າງສອງຄົນ. ເຈດຕະນາທີ່ຈະສື່ສານຂອງເດັກທາລົກໄດ້ຖືກວັດແທກໂດຍຕົວເລກ ແລະ ຄວາມຍາວຂອງການເປັ່ງສຽງເພງທີ່ເຂົາເຈົ້າເຮັດ. ເດັກທາລົກຜູ້ທີ່ເປັ່ງສຽງດົນທີ່ສຸດ ຈະມີການປະສານງານທີ່ແຂງແຮງທີ່ສຸດກັບຜູ້ໃຫຍ່, ຊຶ່ງບັນດານັກວິທະຍາສາດກ່າວວ່າ ອາດເຮັດໃຫ້ການຮຽນຮູ້ມີປະສິດທິຜົນຫຼາຍຂຶ້ນ. ມັນອາດເປັນກໍລະນີທີ່ມີການຈ້ອງເບິ່ງຕາກັນໂດຍກົງ ທີ່ໄດ້ກະຕຸ້ນໃຫ້ເກີດການພັດທະນາການສື່ສານກັນ ແລະ ການພັດທະນາດ້ານພາສາ. ບັນດານັກວິທະຍາສາດກ່າວວ່າ ຫຼັກຖານໄດ້ສະແດງໃຫ້ເຫັນວ່າ ການປະສານງານກັນລະຫວ່າງສະໝອງຂອງເດັກທາລົກກັບຜູ້ໃຫຍ່ ແມ່ນຍິ່ງໃຫຍ່ກວ່ານີ້ເມື່ອທັງສອງຄົນໄດ້ສະແດງເຈດຕະນາໃນການສື່ສານກັນຫຼາຍຂຶ້ນ. ໄຊຈະເລີນສຸກ VOA. E-I-E-I-O.